ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຫົວໜ້າກົມບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃຫ້ສຳພາດກ່ຽວກັບການກະກຽມຄວາມພ້ອມເຮັດໜ້າທີ່ປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມໃນໄລຍະກະກຽມ ແລະ ດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃນວັນທີ 19 ກຸມພາ 2026 ນີ້ວ່າ ເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຮອງຮັບການປ່ອນບັດເລືອກຕັ້ງສະມາຊິກສະພາໃນຄັ້ງນີ້ ໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້, ອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນນະຄອນຫຼວງວຽງຈັນ ເວົ້າລວມ, ເວົ້າສະເພາະກົມບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ແຕ່ງຕັ້ງຄະນະຮັບຜິດຊອບ ແລະ ກອງເລຂາຊ່ວຍວຽກໃນການສ້າງແຜນການເຄື່ອນໄຫວ ແລະ ຈັດວາງກຳລັງເຂົ້າປ້ອງກັນ ໂດຍສົມທົບກັບພາກສ່ວນທີ່ກ່ຽວຂ້ອງ ເປັນຕົ້ນແມ່ນກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຕາງໜ້າຄະນະພັກ, ຄະນະນຳກອງບັນຊາການ ກໍຄືໃນອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ ໃນການກະກຽມຮັບປະກັນຄວາມສະຫງົບ ຄວາມປອດໄພໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ກໍຄືສະມາຊິກສະພາປະຊາຊົນແຂວງ ນະຄອນຫຼວງ ຄັ້ງທີ 5 ຊຶ່ງໄດ້ຈັດຂຶ້ນໃນວັນທີ 22 ນີ້. ຄືບັນດາທ່ານ ບັນດາສະຫາຍຮູ້ນຳກັນ ການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງນີ້ ກໍຄືສະມາຊິກສະພາປະຊາຊົນຂັ້ນແຂວງ ນະຄອນຫຼວງ ແມ່ນເຫດການການເມືອງທີ່ສຳຄັນຂອງພັກຂອງຊາດ. ເພິ່ນເວົ້າອີກເລື່ອງໜຶ່ງວ່າ ເປັນປາງບຸນໃຫຍ່ຂອງທົ່ວປະເທດພວກເຮົາ ທີ່ພໍ່ແມ່ປະຊາຊົນຜູ້ທີ່ມີສິດເລືອກຕັ້ງ ເອີ້ນວ່າມີອາຍຸ 18 ປີຂຶ້ນໄປ ຕ້ອງໄດ້ໄປໃຊ້ສິດຂອງຕົນ ຢູ່ຕາມຈຸດຕ່າງໆ ທີ່ຄະນະອະນຸກຳມະການເລືອກຕັ້ງໄດ້ກຳນົດ ໃນຂອບເຂດທົ່ວປະເທດ. ສະເພາະຢູ່ນະຄອນຫຼວງວຽງຈັນພວກເຮົານີ້ ໃນນາມອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ ພາຍຫຼັງ ເອີ້ນວ່າທີ່ທາງຄະນະປະຈຳສະພາປະຊາຊົນນະຄອນຫຼວງໄດ້ອອກມະຕິຕົກລົງ ແຕ່ງຕັ້ງຄະນະຮັບຜິດຊອບໃນການກະກຽມ, ໂດຍສະເພາະໃນນີ້ມີຄະນະຮັບຜິດຊອບລວມ ແລະ ມີອະນຸກອງເລຂາໃນການກະກຽມ ເອີ້ນວ່າປະກອບຄາດກະເລື່ອງປະກອບກຳລັງພົນໃສ່ແຕ່ລະຈຸດ ແລະ ອີງຕາມການຕົກລົງຂອງຄະນະກຳມະການເລືອກຕັ້ງ ສຳລັບເຂດເລືອກຕັ້ງຂອງຢູ່ນະຄອນຫຼວງວຽງຈັນພວກເຮົານີ້ ແມ່ນເພິ່ນກຳນົດຢູ່ໃນເກົ້າຕົວເມືອງ ກໍມີຢູ່ 801 ໜ່ວຍເລືອກຕັ້ງ ກໍຄືບັນດາທ່ານຊິຮູ້ໜ່ວຍເລືອກຕັ້ງ. ໃນນັ້ນມີ 749 ໜ່ວຍນີ້ ແມ່ນຢູ່ນຳບັນດາ ເອີ້ນວ່າເກົ້າຕົວເມືອງ ເກົ້າຕົວເມືອງ. ເຖິງແນວໃດກໍຢ່າ ອັນນີ້ກໍເປັນຈຸດທີ່ຮັບປະກັນການເລືອກຕັ້ງທັງໝົດຫັ້ນລະ ບັນດາທ່ານສະຫາຍ. ຈັ່ງຊັ້ນ ອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ໄດ້ມີການປະກອບກຳລັງເນາະ ປະກອບກຳລັງຮັບປະກັນຄວາມສະຫງົບນີ້. ກຳລັງຂອງກຳລັງປ້ອງກັນຄວາມສະຫງົບພວກເຮົານີ້ ເອີ້ນວ່າທຸກພາກສ່ວນ ທຸກຂະແໜງການຂອງກຳລັງພວກເຮົາ ນັບທັງຈະລາຈອນ ນັບທັງອື່ນໆ ແລະກະກຳນົດຈຸດທີ່ສຳຄັນທີ່ການນຳພັກລັດຖະບານພວກເຮົາຈະໄປໃຊ້ສິດຢູ່ບັນດາຈຸດ ແລະການກຳນົດແຜນວຽກໃນການປ້ອງກັນນີ້ ອະນຸກຳມະການປ້ອງກັນພວກຂ້າພະເຈົ້າໄດ້ເປັນສອງໄລຍະ. ໝາຍຄວາມວ່າແນວໃດ? ໄລຍະທີໜຶ່ງ ໝາຍຄວາມວ່າເລີ່ມແຕ່ ແລ້ວກະການລົງຫາສຽງ ເອີ້ນວ່າໂຄສະນາຫາສຽງຂອງທ່ານ ເອີ້ນວ່າຜູ້ຮັບສະໝັກຮັບເລືອກຕັ້ງຫັ້ນນະ ບັນດາທ່ານທີ່ລົງສະໝັກຮັບເລືອກຕັ້ງ ຢູ່ໃນຂອບເຂດເກົ້າຕົວເມືອງຂອງນະຄອນຫຼວງວຽງຈັນ ແລະ ບັນດາສຳນັກງານອົງການຕ່າງໆ. ອັນນີ້ພວກເຮົາໄດ້ຈັດວາງກຳລັງລົງ ແລ້ວຖ້າມີກຳລັງພວກເຮົາຕິດຕາມໄປແຕ່ລະຄະນະເພິ່ນເນາະ ຄະນະນຳເພິ່ນ ທຸກມື້ທີ່ເພິ່ນໄປເຄື່ອນໄຫວ. ອັນນີ້ແມ່ນການຈັດວາງກຳລັງເພື່ອຮັບປະກັນຄວາມສະຫງົບຂອງທ່ານເນາະ. ນອກຈາກກຳລັງນີ້ແລ້ວ ກໍຍັງມີກຳລັງປ້ອງກັນຊາດພວກເຮົາເຂົ້າຮ່ວມນຳແຕ່ລະຈຸດ ແລະ ໃນແຕ່ລະຈຸດແຕ່ບ່ອນໄປນີ້ ມັນກໍຈະມີກຳລັງຂອງປ້ອງກັນຄວາມສະຫງົບບ້ານ ກອງຫຼອນບ້ານ ຈັ່ງຊີ້ນະ ປະກອບສ່ວນໃນການ ອັນນີ້ແມ່ນເຮົາຢັ້ງຢືນວ່າ ຄວາມຮັບປະກັນໃນວຽກງານປ້ອງກັນຄວາມສະຫງົບພວກເຮົານະເນາະ. ບັດນີ້ມາຮອດ ອັນນັ້ນແມ່ນໄລຍະການລົງໂຄສະນາຫາສຽງນະທ່ານເນາະ ໂຄສະນາຫາສຽງ. ແຕ່ຮອດປັດຈຸບັນ ຮອດມື້ນີ້ນີ້ ວັນທີ 19 ນີ້ ກໍຍັງໄດ້ສືບຕໍ່ໃນການລົງຕິດຕາມ ໂດຍສະເພາະລົງຕິດຕາມໂດຍກົງ ແລະ ພວກເຮົາກໍຈັດວາງກຳລັງຢູ່ພື້ນທີ່ ທີ່ບັນດາທ່ານທີ່ມີ ເອີ້ນວ່າລົງສະໝັກຮັບເລືອກຕັ້ງຫັ້ນນະ ເພິ່ນລົງໄປໂຄສະນາຫາສຽງຢູ່ຕາມຈຸດຕ່າງໆ ທີ່ໄດ້ກຳນົດຕາມແຜນວຽກຂອງອະນຸກຳມະການເລືອກຕັ້ງຂັ້ນສູນກາງ ຫຼື ຂັ້ນນະຄອນຫຼວງ ເພິ່ນຈັດວາງໃຫ້ບັນດາທ່ານທີ່ມີສິດເລືອກຕັ້ງລົງໄປ. ອັນນີ້ພວກເຮົາໄດ້ມີຄວາມວ່າ ຂໍຮັບປະກັນວ່າການໄປໃຊ້ສິດປີນີ້ກໍຂໍໃຫ້ໄດ້ 400 ສ່ວນຮ້ອຍ ຄືເພິ່ນວ່າ 400 ສ່ວນຮ້ອຍ 400 ສ່ວນຮ້ອຍໃນນີ້ ຄືພວກເຮົາຮູ້ນຳກັນວ່າ ຜູ້ໃຊ້ສິດນີ້ແນວໃດກໍແນວ ຖ້າວ່າໄດ້ກຳນົດໄວ້ ແລ້ວມີບັດ ມີເບີ ອັນນັ້ນເພິ່ນກຳນົດໃຫ້ແລ້ວນີ້ ແຕ່ອາຍຸ 18 ປີຂຶ້ນໄປ ຢູ່ບ້ານໃດເມືອງໃດ ກໍຂໍໃຫ້ນຳໄປໃຊ້ສິດຄົບຕາມຈຳນວນ ຄົບຕາມຈຳນວນ. ອັນນີ້ສິດ ອັນວ່າ 100 ເປີເຊັນ ອັນທີໜຶ່ງນະນີ້ເດ້ເນາະ. 100 ເປີເຊັນ ອັນທີສອງເລີຍແມ່ນ ບັນດາທ່ານຕ້ອງໄດ້ຄົ້ນຄວ້າຕື່ມວ່າໄປໃຊ້ສິດນີ້ ເພິ່ນວິທີການຂີດການຂຽນນີ້ນະ ຕ້ອງໃຫ້ຂີດຖືກຕ້ອງ 100 ເປີເຊັນອີກເດ້. ໄປຂີດໃຫ້ຖືກ 100 ສ່ວນ 100 ໝາຍຄວາມວ່າ ໃນຈຳນວນສະມາຊິກສະພາແຫ່ງຊາດນີ້ ເພິ່ນສະໝັກເທົ່າໃດ ໃຫ້ຂີດອອກເທົ່າໃດ ອັນນີ້ເພິ່ນຈະແຈ້ງແລ້ວຢູ່ໃນບ່ອນປ່ອນບັດເພິ່ນ. ອັນຂໍໃຫ້ພໍ່ແມ່ປະຊາຊົນໄດ້ໃສ່ໃຈໃນຈຸດນີ້ຕື່ມເນາະ ຮຽກຮ້ອງຕື່ມ ກໍເປັນກະບອກສຽງໃນການໂຄສະນາຊ່ວຍ. ອັນທີສາມ 100 ເປີເຊັນ ອັນທີສາມນີ້ແມ່ນວຽກງານນີ້ແຫຼະ ທີ່ຂ້າພະເຈົ້າຢູ່ນີ້ ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ຂໍໃຫ້ເປັນທົ່ວປວງຊົນຮອບດ້ານແທ້ໆ. ບໍ່ສະເພາະແຕ່ວ່າເຮົາເວົ້າມື້ນີ້ວ່າມີແຕ່ກຳລັງ ປກສ ກັບ ປກຊ ນີ້ໃດ໋ ພໍ່ແມ່ປະຊາຊົນກໍແມ່ນກຳລັງຄືກັນ ຮັບປະກັນຄວາມປອດໄພ. ນີ້ ຖ້າໂຕນີ້ໄດ້ນີ້ ໂອ້ ຂອບໃຈ ແລ້ວກໍຊົມເຊີຍຫຼາຍ. ເຮົາຢາກຮັບປະກັນທີສາມແລ້ວໃດ໋ນີ້ 100 ເປີເຊັນນີ້ ແລ້ວ 100 ເປີເຊັນທີສີ່ແມ່ນໃດ? ຕ້ອງໃຫ້ໄດ້ວ່າການໃຊ້ສິດດ້ວຍຕົນເອງມີຄວາມໂປ່ງໃສ ແລ້ວກໍໃຫ້ທັນກຳນົດເວລາ. ນີ້ເພິ່ນເວົ້າສຸດທ້າຍນີ້ ກຳນົດເວລາຫຍັງ? ເພິ່ນວ່າເປີດ 7 ໂມງ ໄປປິດ 5 ໂມງ. ຈັ່ງຊັ້ນ ບັນດາທ່ານທີ່ມີສິດປ່ອນບັດເລືອກຕັ້ງນີ້ ກໍຕ້ອງໄປໃຫ້ມັນຄົບຕາມຈຸດນີ້ແຫຼະ. ເວລາ 7 ໂມງເພິ່ນເປີດ ເຮົາໄປກ່ອນກໍຍິ່ງດີ. ໃນນາມອະນຸກຳມະການ ແລ້ວກໍໃນນາມ ເອີ້ນວ່າທັງເປັນຄະນະປະຈຳ ຄະນະກຳມະການເລືອກຕັ້ງຂອງຂັ້ນນະຄອນຫຼວງ ເພື່ອປຸກລະດົມຊຸກຍູ້ ຮັບປະກັນຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍ. ກໍເຊື່ອແນ່ວ່າຜ່ານການສະເໜີນີ້ກໍຈະເປັນອັນບັນເລື່ອງໜຶ່ງ ເອີ້ນວ່າເປັນທິດທາງໜຶ່ງ ເພື່ອປຸກລະດົມແນວຄິດຈິດໃຈຂະບວນການ ຮັບປະກັນຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍ. ໂອກາດນີ້ ກໍຂໍອວຍພອນໄຊອັນປະເສີດໃຫ້ບັນດາທ່ານການນຳພາກລັດ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ເອີ້ນວ່າໄປນຳພາປະເທດຊາດກ້າວຂຶ້ນຕາມຈຸດໝາຍທີ່ໄດ້ກຳນົດໄວ້. ຂໍໃຫ້ພອນບັນດາທ່ານຜູ້ຊົມ ພໍ່ແມ່ປະຊາຊົນທັງໝົດ ມີສຸຂະພາບເຂັ້ມແຂງແຂງແຮງ ພ້ອມກັນໄປໃຊ້ສິດຂອງຕົນ ຕາມພາລະບົດບາດ ຕາມກົດໝາຍທີ່ໄດ້ກຳນົດໄວ້. ຂໍສະແດງຄວາມຂອບໃຈ. ໃນນັ້ນປະກອບມີພະແນກບໍລິຫານສາມເບື້ອງ ກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ຕຳຫຼວດ ຂຶ້ນໃຫ້ກຽດ.